ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ CCP ເນາະ ຫຼືວ່າອ້າຍນ້ອງຊາວລົມທັງຫຼາຍເນາະ. ມື້ນີ້ເຮົາຊິມາຣີວິວ FX Compact ເນາະ Compact FX Compact ເນາະ ຕົວນີ້ເນາະ. ຖັງເປັນຖັງຫຼອດເດີ ຖັງຫຼອດເນາະ ຫຼອດຍາວເນາະ. ລຳຕົວນີ້ ລຳເປັນລຳຍາວ 45 ເຊັນເນາະ. ເກັບສຽງເປັນເກັບສຽງເກັບເຕັກເນາະ. ວາວຕົວນີ້ຈະມີເລກຕັດລົມເດີ ເລກຕັດລົມແມ່ນອົມຢູ່ໃນຖັງເລີຍເນາະ. ສ່ວນບໍດີ້ອີ່ຫຍັງຕ່າງໆກະຄ້າຍໆຄືກັບດຣາກອນ 09 ຫັ້ນແຫຼະເນາະ ຕ່າງແຕ່ວ່າຮ່ອງເລກຮ່ອງລົມມັນບໍ່ຄືກັນເນາະ. ຕົວນີ້ເປັນແດງຕັດດຳເນາະ. ຄ່ອນຂ້າງງາມເດ້ຕົວນີ້ເນາະ ງ່າງໄກ ງ່າງເຂັມ ງ່າງຫຍັງເປັນສີແດງເນາະ ໄກສີແດງ ປັບສະປຣິງຄ້ອນເປັນສີແດງເນາະ ສາມາດລັອກໄກໄດ້ຕົວນີ້ ລັອກໄກລັອກໝູ່ເດີ ລຸ້ນນີ້ເດີ ບໍ່ມີລົດຄ້ອນເລີຍເນາະ ເປັນລັອກໄກລັອກໝູ່. ທ້າຍສາມາດພັບໄດ້ເນາະ ພັບລັອກເນາະ ຕົວນີ້ເນາະ. ທຸກຄລິບເຮົາຈະເວົ້າຢູ່ແລ້ວເນາະ ເພາະວ່າເຄີຍຣີວິວດຣາກອນ 09 ໄປແລ້ວເນາະ. ຕາມນີ້ເລີຍເນາະ ບໍດີ້ອີ່ຫຍັງຕ່າງໆເນາະ. FX Compact ຕົວນີ້ເບົາເດີ ຂະໜາດເບົາເດີ ຕົວນີ້ເດີ ເປັນ FX Compact ເນາະ. ອ້າຍນ້ອງຄົນໃດສົນໃຈເນາະ ຕິດຕໍ່ມາທີ່ເບີ WhatsApp 95611869 ເນາະ. ຝາກອ້າຍນ້ອງກົດຕິດຕາມຊ່ອງ YouTube ເດີ. ລາຄານີ້ 10,500,000 ເນາະ ຍັງບໍ່ທັນໄດ້ກ້ອງ ກັບບໍ່ທັນລວມສູບເນາະ. ອ້າຍນ້ອງຄົນໃດເນາະ ສົນໃຈກໍຕິດຕໍ່ມາເລີຍ ບໍ່ເອົາສູບກໍໄດ້ເນາະ ບໍ່ເອົາກ້ອງກໍໄດ້ ເອົາແຕ່ໂຕປືນໄປ ຫຼືວ່າ ເພາະວ່າລູກຄ້າບາງຄົນກໍມີກ້ອງຢູ່ແລ້ວ ມີສູບຢູ່ແລ້ວນະ. ບາງຄົນກໍຢາກໄດ້ກ້ອງ Discovery ບາງຄົນກໍຢາກໄດ້ກ້ອງແນວນັ້ນແນວນີ້ເນາະ. ເຮົາຈະໄລ່ ອັນນີ້ເປັນລາຄາຕາຍໂຕຂອງປືນຢູ່ແລ້ວເນາະ. ຖ້າອ້າຍນ້ອງຢາກໄດ້ກ້ອງ ຫຼືວ່າເອົາສູບບໍ່ເອົາ ກໍແມ່ນບວກ ຫຼືຕັດເພີ່ມເນາະ ຕາມນັ້ນເລີຍ. ຂໍຂອບໃຈເນາະ ຄລິບວິດີໂອຕົວນີ້ເປັນຄລິບສັ້ນເນາະ. ສ່ວນລຸ້ນອື່ນກໍມີເນາະ ນອກຈາກ FX Compact ນີ້ກໍມີຄອນໂດເນາະ ລາຄາຕ່ຳສຸດກໍແມ່ນຄອນໂດຫັ້ນແຫຼະເນາະ ແລ້ວກະ K2 Tactical Factor ແລ້ວກະ M3 ເນາະ. ອ້າຍນ້ອງຄົນໃດສົນໃຈລຸ້ນໃດກໍທັກມາເນາະ ດຽວເຮົາຊິໃຫ້ຄຳປຶກສາ ໃຫ້ຄຳແນະນຳເນາະ. ເຮົາຮັບປະກອບຕາມງົບຂອງລູກຄ້າເນາະ ລູກຄ້າມີງົບເທົ່າໃດ ມີງົບເທົ່າໃດເນາະ ດຽວເຮົາມາເວົ້າກັນ ແລ້ວເຮົາຊິແນະນຳຕົວທີ່ດີທີ່ສຸດໃຫ້ກັບລູກຄ້າເນາະ. ແລ້ວກໍພິເສດເນາະ ເຮົາຈະເວົ້າທຸກຄລິບເລີຍເນາະ ເຮົາຈະຮັບໂມວາວເນາະ ຮັບໂມວາວເດີ ຮັບອັບເກຣດວາວໃຫ້ລູກຄ້າເນາະ ຮັບອັບເກຣດວາວໃຫ້ລູກຄ້າ ປ່ຽນແຫວນໂມບີອາເນາະ ແລ້ວກະລູກຢາງຄາສໄນລອນຫັ້ນ ແລ້ວກະຢາງ NBA 09 ເນາະ ໂຕແຂງໃຫ້ເລີຍເນາະ. ຂໍຂອບໃຈ.